ມາແລ້ວ ອາໂຈ້ມາແລ້ວ. ຢູ່ກຸງເທບມີແມ່ບ້ານລ້າງນະຄະ ມາປະເທດລາວຕ້ອງລ້າງເອງຄ່ະ. ເດັກຍິງເຄ້ກມາໄລທອງ. ບໍ່ມີຜູ້ໃດຈື່ເລີຍນີ້ນະ ແຕ່ກີ້ຢູ່ກຸງເທບ. ບໍ່ໄປແລ້ວ ເຄ້ກຈື່ຢູ່ຫວາ? ເປັນແນວຊີນເລີຍມັນ. ເປັນທີຫ້າເນາະ. ໂອ້ ສົດມາກສຸດເລີຍນີ້ ຕຸ້ຍເນາະ. ເຫັນບໍ່? ເດ້ໆໆ ສາວຄູນ ເບິ່ງ ເບິ່ງ ສາວຄູນເອົາອອກນີ້ນະ. ສະບາຍດີເດີ ສະບາຍດີຕອນເຊົ້າເນາະ 6 ໂມງເຄິ່ງ. ຕອນນີ້ກຳລັງເດີນທາງໄປພຸ້ນ ອອກຮອດນອກທາງພຸ້ນນະ ໄປຫ້ວຍສາຍພາຍ. ຕັ້ງໃຈໄປແຕ່ເຊົ້າໆ ແລ້ວກໍແລ່ນກັບແມ່ນບໍ່? ແມ່ນ. ມື້ນີ້ໄປນຳຫຼາຍຄົນເດີ ໄປນຳສາວຄູນ ໄປນຳແມ່ຈັນ ໄປນຳແມ່ຄູນ ແລ້ວກໍແມ່ຈັນ ແລ້ວກໍອອໂຕ້. ແມ່ນສະປີດນຳແມ່ນນະ ສະປີດກໍບໍ່ມີຜູ້ສວນນະ. ມື້ນີ້ນີ້ກໍໄປກໍມີເຂົານະ ໄອ້ແບັງ ໄອ້ບີກໍມານຳ. ແມ່ນ. ທີ່ວ່າເພິ່ນຢູ່ກຸງເທບ ເພິ່ນໄປຢູ່ກຸງເທບນຳເພິ່ນຫັ້ນນະ. ມື້ນີ້ກໍເລີຍວ່າ ມາໄປຫຼິ້ນນຳເພິ່ນແດ່. ອັນ ມື້ວັນທີ 29 ເຂົາເຈົ້າຊິມາລ່ອງຊານ ເຂົາ ໄອ້ບີ ໄອ້ແບັງ. ມາຫຍັງ? ຂ້ອຍວ່າມື້ອື່ນຂ້ອຍຊິນັດເອື້ອຍອັນ ເອື້ອຍອັນນັ້ນ ເອື້ອຍແກ້ວວ່າເນາະ ບໍ່ຕ້ອງຟ້າວຫັກ ຂ້ອຍຊິຊື້ເອົາ. ເອື້ອຍແກ້ວເດ້? ເອື້ອຍແກ້ວແມ່ໄອຊີຫັ້ນເດ້ ຂ້ອຍຊິເອົາໄວ້ແກງໃຫ້ປ້ານ້ອຍກັບອັນນັ້ນກິນ. ໂອ້ ແມ່ໄອຊີຊື່ແກ້ວອະ? ຊື່ ເຈົ້າຄິດວ່າຊື່ອັນເດີ? ຈັກ ຂ້ອຍບໍ່ຮູ້ຊື່. ຊື່ຈອນແກ້ວ. ຂ້ອຍບໍ່ໄດ້ຮູ້ເລີຍ. ອັນ ຜູ້ໃດຈື່ໄດ້ແມ່ນໄອ້ບີກັບໄອ້ແບັງນະທຸກຄົນ. ເພິ່ນກໍມາເນາະ ເພາະວ່າເປັນງານຂຶ້ນເຮືອນໃໝ່ຂອງອັນ ເອື້ອຍບີ ແລະແມ່ຂອງເອື້ອຍບີຫັ້ນລະເປັນລູກອ້າຍລູກນ້ອງກັບແມ່ຈັນທຸກຄົນ. ແລ້ວເພິ່ນກໍບໍ່ສະບາຍເດ້ເນາະທຸກຄົນເນາະ. ຖ້າຜູ້ໃດເບິ່ງຄລິບຕອນນັ້ນ ອູ້ເຄີຍໄປຫາອັນນັ້ນ ແມ່ປ້າຫັ້ນນະ ລາວບໍ່ສະບາຍເດ້. ກໍເລີຍວ່າແມ່ຈັນກໍຊິໄປຫາເອື້ອຍແດ່ຊີ້ນະ ກັບສາວຄູນ. ແຕ່ວ່າລູກເອື້ອຍຫັ້ນນະ ອາຍຸສ່ຳສາວຄູນ ກໍຊິຄືແບບອູ້ກັບໄທເກີປະມານນີ້ແຫຼະ ຕອນນັ້ນຫັ້ນນະ. ອູ້ນີ້ອາຍຸຫ່າງໄທເກີ 22 ປີທຸກຄົນ. ຕອນນັ້ນຮຽນປີສຸດທ້າຍ ຕອນນັ້ນນະ ຮຽນປີສຸດທ້າຍແລ້ວໄທເກີເກີດ. ຈະຈົບຕອນ 22 ປີພຸ້ນນະ. ຈະຈົບຕອນຈັກປີຊະ? 20 ປີ. ແທ້ແລ້ວ ຕົວເອງເກີດ 99 ແລ້ວມາຮຽນລຸ້ນອັນນີ້ເນາະ. ລຸ້ນໃດ? ຂ້ອຍກໍ 6 ປີ ເຂົ້າ ປ.1. ມັນຊິ 6 ປີໄດ້ຈັ່ງໃດຕຸ້ຍ? 6 ປີ. ບໍ່ ຫົກເດັດຂາດ. ເຈົ້າຫັ້ນ 4 ປີປາຍ ຊິ 5 ປີ ເຈົ້າຮຽນ ປ.1. ໂພດໂພແມ່ນຫຍັງ? ຂ້ອຍຮຽນລຸ້ນ ມ.1 ເຈົ້າຈັກປີອະ? ມ.1 ຂ້ອຍ 11 ກໍ ຂ້ອຍກໍ 11. ມັນ 11 ໄດ້ແນວດຽວວະ? ກໍ 11 ປີ 11 ໄດ້ແນວດຽວ. ມ.2 ກໍ 12 ມ.3 ກໍ 13. ແທ້ ຂ້ອຍ ແມ່ນລະ ຂ້ອຍເກີດ 97 ແຕ່ວ່າຂ້ອຍເກີດ 97 ແບບທ້າຍນະ ເປັນ 98 ແລ້ວນະ. ທຳມະດານີ້ຄົນເກີດ 97 ຄືຂ້ອຍນີ້ ທຳມະດາຕ້ອງຮຽນນັ້ນ ຕ້ອງຮຽນ ມ.7 ລຸ້ນທີ 4 ເດ້. ແຕ່ວ່າແມ່ຂ້ອຍຫັ້ນເອົາຂ້ອຍເຂົ້າເປະໆໂພດ 6 ປີຈັ່ງເຂົ້າ. ທຳມະດາມັນຕ້ອງ 5 ປີປາຍ. ຂ້ອຍກໍ 6 ປີ. ເຈົ້າມັນຕ້ອງ 5 ປີປາຍ. ເອົາ ສາວຄູນເກີດ 99 ນະ ແລ້ວບັດນີ້ຮຽນລຸ້ນນ້ອງເຮົາປີດຽວ. ກໍຖືກອັນນີ້ ຂ້ອຍກໍເປັນລຸ້ນນ້ອງຢູ່ປີໜຶ່ງ. ແທ້ຈິງ ແທ້ ເຕົ້ຍກັບອູ້ບໍ່ໄດ້ຮຽນລຸ້ນດຽວກັນນະ ອູ້ຮຽນກ່ອນ. ສະແດງວ່າອູ້ຫັ້ນມາຮຽນ ເສັງບໍ່ຕິດ. ອູ້ຫັ້ນມາຮຽນປີໜຶ່ງແລ້ວ ມາຮຽນຢູ່ອັນມະຫາໄລປີໜຶ່ງແລ້ວ ເຕົ້ຍຍັງຮຽນ ມ.7 ຢູ່ຊີ້ນະ. ແມ່ນແລ້ວ. ບ້ານນອກອະ ທຸກຄົນກໍເປັນຈັ່ງຊັ້ນແຫຼະ. ບ້ານນອກເຂົາລະຮຽນ 4 ປີຈົບ ຮຽນ 5 ປີ. ກໍຈົບພ້ອມກັນນີ້ ສຸດທ້າຍກໍຈົບພ້ອມກັນ. ຂ້ອຍຈົບ 22 ປີ ຂ້ອຍ ຄຳຮຽນຫ້າເນາະ. ແມ່ນ ເຮົາຮຽນ 5 ປີ ມະຫາໄລ. ອັນນັ້ນເດ້ ເພິ່ນໄປຕໍ່ປະລິນຍາຕີເດ້. ໄປ ດຽວເດີນທາງໄປດີກວ່າ. ຕອນນີ້ນີ້ກະຕອນເຊົ້າລະ ໄປ ກະຕາເວັນກຳລັງຂຶ້ນ. ປ້າ ເປັນ ຊິເປັນໄອເວີຍ ໃນຮອບຫຼາຍເດືອນ ຕາເວັນຂຶ້ນ. ໂອ້ ເຫັນປະ? ປາດໂທ້ ປົກກະຕິມັນຂຶ້ນເລັວ. ມານອນຕື່ນສວຍບໍ່ ຈັກບໍ່ເຫັນ. ແມ່ນລະວະ ໂອກາດຍາກທີ່ສຸດ ອູ້ຊິເຫັນ. ຕື່ນຂຶ້ນມາແດດກໍອອກລະ ສ່ອງໜ້າລະ. ໄປ ໄປ. ດຽວນີ້ເຂົາກໍສະບາຍເດ້ ເຂົາບໍ່ໄດ້ໄປຖອກໄກ ຖ້າຄົນແຫ່ເຂົາກໍມາຖອກແຕ່ນີ້ຊື່. ໂອ້ ຂາຍຂອງກິນ. ເອີ ໄດ້ຂາຍແນວນີ້ກໍ ພັກດ້ວຍເນາະ. ເຮັດມາຂາຍ ລົງແຫ່ຕອນເຊົ້າເຂົາກໍຫິວເຂົ້າບາດນີ້ ຊັ້ນເຂົາກໍຊື້ກິນ ຢູ່ບໍ່ໄກໆ ກໍງຶດຂະໜາດເດ້ ອູ ຂ້ອຍໄປເບິ່ງນຳລົດເຂົາເຈົ້າເນາະ. ເອີ ຂີ່ເຂົ້າໄປບັກເລິກ ຕື່ນເຊົ້າມາວ່າຊັ້ນ ມີຄົນໄປເລາະຂາຍເຄຶ່ອງ. ເອີ ເອົາ ກໍຄືທາງໄປລ່ອງແຈ້ງໃຫ້ສົມບູນເດ້ ຢູ່ປ່າວ່າຊັ້ນ ຕັ້ງຮ້ານຂາຍຂອງກິນ ປ້າ ກໍອັນນີ້ກໍອິນດອນກັບອັນລົດຈະນາໄປ ເພິ່ນຊິມາຊື້ວ່າລົດຊັ້ນເດ້ ລືມໄປວ່າມັນມີລົດຄົນແຫ່ຫັ້ນນະ. ລາວສົ່ງອັນປີ້ງໄກ່ເປັນໂຕ ຕົ້ມໄກ່ເປັນໂຕ ແລ້ວກໍມີອັນເດີ ຮູ້ຫຼາຍອັນແຫຼະ ອາຫານການກິນເຂົາຫັ້ນນະ ຍຳແຄມທາງຫັ້ນນະ. ຊ້ຳຊິຂາຍເນາະ. ເອີ ພັກລົດໄວ້ຢູ່ຫັ້ນນະ. ເອີ ອັນນີ້ມີຫຍັງ ມີຂອງກິນໝົດເດ້ນີ້ ຮ້ານນາງແຫຼ້ນະ ລາບແກງ ກາເຟເຢັນ ກາເຟຮ້ອນ ຄົບເຊັດ. ຄືໄກ່ມັນນີ້ກໍຍັງມີ ຮອດລະ ບາດດຽວຫ້ວຍໄຊພາຍນີ້ ຂຶ້ນທາງອັນ ເຂົາອອກທາງໃຫຍ່ແຮງຈິ້ວບາດດຽວເລີຍ. 10-20 ນາທີນີ້ກໍຮອດ. ເອີ ກາຍພະບາດໂພນສັ້ນໄປຫັ້ນໜ້ອຍໜຶ່ງ. ເຮົາຊິພາທຸກຄົນໄປເບິ່ງໝູ່ບ້ານທີ່ຄົນໃນໝູ່ບ້ານຫັ້ນລະແມ່ນໄປເຮັດວຽກຢູ່ໄທໝົດບ້ານນັ້ນນະ ເຫຼືອແຕ່ຜູ້ເຖົ້າກັບເດັກນ້ອຍຢູ່ບ້ານ. ອັນແມ່ນແທ້ກໍ ບ້ານແຄມຂອງ. ແຕ່ກ່ອນສາວຄູນກໍໄປບ້ານນັ້ນແຫຼະ ໄປນຳ ມີເດັກນ້ອຍຢູ່ຫັ້ນສີ່ຫ້າຄົນ ກໍໄປນຳກັນແຕ່ກ່ອນ. ເອີ ແຕ່ກີ້ລະແມ່ນໄປລັກຂ້າມຢູ່ຫັ້ນແຫຼະທຸກຄົນ ເວົ້າເມື່ອ 10 ປີກ່ອນ ເວົ້າກັບອ້າຍແນ່ວ່າ ຖາມອ້າຍແນ່ ອ້າຍແນ່ ຄັນເວົ້າໄປນີ້ບໍ່ຜິດບໍ່? ແຕ່ວ່າມັນເປັນອະດີດໄປແລ້ວໃດ໋. ເອີ ເວົ້າມາໂລດ ຄັນເປັນອະດີດນະ ເຂົາບໍ່ນຳຈັບດອກ. ແຕ່ດຽວນີ້ບໍ່ໄດ້ແລ້ວ ເຂັ້ມງວດໝົດລະ. ຕ້ອງ ແຕ່ກ່ອນນີ້ເຂົາກໍຂ້າມໄດ້ປົກກະຕິຫັ້ນແຫຼະ ເຂົາກໍຂ້າມນ້ຳ ຜູ້ລະ 100 ຂ້າມ. ແຕ່ວ່າປັດຈຸບັນມັນກໍເຂັ້ມງວດ ມັນບໍ່ຄືເກົ່າແລ້ວ. ແມ່ນ ເພາະວ່າມັນມີໂລກລະບາດນີ້ມາແລ້ວ ມັນບໍ່ໄດ້ລະ. ຄັນຊິຂ້າມຕ້ອງໄປຂ້າມຢູ່ດ່ານປະເພນີ ຄັນວ່າຢາກໄປກໍໄດ້ ມັນມີດ່ານ ຕ້ອງໄດ້ເຂົ້າຖືກກົດໝາຍໝົດແຫຼະ. ແມ່ນ ແຕ່ກີ້ເນາະ ບໍ່ມີຜູ້ໃດເຮັດ ບໍ່ແມ່ນເຮັດວຽກກະ ບໍ່ມີພາສະປອດກະພາກັນໄປໄດ້ຊີ້ນະ ອັນນີ້ບໍ່ໄດ້ລະ. ຂ້າມມາປານໄປໄຮ່ໄປສວນແລ້ວ. ບາງເທື່ອເຮົາຂັບລົດຈັກ ເຮົາກໍຄິດວ່າເຮົາຢູ່ຂຽງ ທີ່ຈິງເຮົາຢູ່ເຄິ່ງກາງກໍມີ. ກໍແມ່ນ ແມ່ນ ອັນຊົ່ວ ອັນຂີ່ໄປຂີ່ໄປ ອັນເຂົາບີບແກງ ເອີ ເຂົາບີບແກງຕາຍ ເອີ ມາເບິ່ງປ້າຢູ່ພີ້. ບາງເທື່ອເຮົາກໍວ່າເຮົາຂີ່ຢູ່ຂຽງສຸດໆແລ້ວເດ້. ເພາະວ່າບີບໄວ້ ບາງທີເຂົາເຈີດອອກມາຫັ້ນນະ ເວລາເຮົາແຊງຫັ້ນນະ. ກໍບີບກໍດີເລີຍ ມີສະຕິ. ຄັນບີບກໍບໍ່ໄດ້ບີບແຮງ ບີບກິກໜ້ອຍໜຶ່ງ. ຕອນນັ້ນໄປອັນ ມານີ້ໄດ້ຂ້າມຂົວຕົວນີ້ກໍ ຕອນນັ້ນ ຂ້າມຂົວຕົວນີ້ ເຂົາຄືທັບຖິ້ມເນາະ ແຕ່ເສຍດາຍເນາະ. ເຂົາບໍ່ໄດ້ທັບ ມັນກໍມີຕໍມໍຢູ່. ເຮັດເມີໄດ້ບໍ່ຫັ້ນ? ໄດ້ ບໍ່ໄດ້ ແຂງແຮງປານນັ້ນ ຕາແຕ່ໃຜຊິເຮັດ ຂົວບໍ່ດີໆຢູ່ນີ້. ເອົາ ບ່ອນຂ້າມຂົວຢູ່ບໍ່ໄດ້ ສະແດງວ່າຕຳເຮືອນເຂົາເລີຍເດ້ເນາະ. ເອີ ເຂົາເຮັດເປັນເຮືອນມາເລີຍນີ້ ຈັບຈອງດິນເລີຍແລ້ວເດ້ນີ້. ນີ້ແຫຼະ ຮອດນີ້ລະ ເອົາເດີເນາະ ທາງເນາະ. ແລ້ວຂ້ອຍໄປກັບອ້າຍແນ່ນະ ເຂົາເຈົ້າເຮັດນະ ເຂົາເຈົ້າຊິເຮັດບ່ອນກິນດື່ມ ແບບວ່າອັນເອົາແບບ ຢູ່ນີ້ນີ້ຫວາ? ເອີ ບັກຄັກໆນະ ເຮັດເປັນແບບເປັນຫ້າເລີຍ ກາງຄືນຕອນແລງ ແລ້ວເຮົາໄປຍ່າງຫຼິ້ນນັ້ນເດຊີ້ຫັ້ນນະ. ອັນກົກໄມ້ ອັນນີ້ເຮົາມາຮອດລະ ເຂົ້າມາຮອດລະ ຝຸ່ນກຸບ. ມີສັນຍານໄທໄດ້ນີ້ ມີແທ້ ເຈົ້າໄປຢູ່ຕິດແຄມຂອງເລີຍມື້ນັ້ນ. ເອີ ນັ້ນອັນ ຄັນວ່າຄົນມາຊື້ຫຼາຍເນຍ ຊື້ຖັງອັນນີ້ຈັກຖັງລະ ໃຫ້ເຂົານຳກ້ອນເຂົາມາສົ່ງຄູ່ມື້ ແຕ່ຄົນຄືມາຊື້ຄືຊິໜ້ອຍເນາະ. ຄັນເຮົາຂາຍບຸນນະໄດ້ຢູ່ ເຂົາມາເອົາ ມາເອົາເດ້ ແຕ່ຄັນຖ້າເຮົາຂາຍເບິດມື້ບໍ່ໄດ້ ນຳກ້ອນເຮົາເສຍທີ່ພາ ເພາະວ່າມື້ໃດເຂົາກິນເບຍຈັ່ງໄດ້ຂາຍ ມື້ໃດເຂົາບໍ່ກິນເບຍລະບໍ່ໄດ້ຂາຍ ມື້ສອງມື້ກໍແຫ້ງກໍໝົດ. ດຽວຄ່ອຍໆຂີ່ໄປກ່ອນ ອີ່ຕົນເຂົາຂີ້ຝຸ່ນ. ປີນີ້ມະມ່ວງຫຼາຍຂະໜາດເນາະ. ມັນກໍພວກສົມນັກຮຽນໄທເດ້. ເຮົາກໍມາຮອດໄວເດ້ເນາະ ມາຮອດ 8 ໂມງເທື່ອ. 8 ໂມງປາຍ. 8 ໂມງຫຍັງ? 7 ໂມງ 53. ອອກ 6 ໂມງເຄິ່ງ. ແມ່ນ. ຊົ່ວໂມງປາຍເນາະ. ຊົ່ວໂມງປາຍ. ສະຫູນີ້ເບິ່ງຂະໜາດ ເບິ່ງດຽວນີ້ໃຜກໍເຮັດຫຼັງຄາແບບນີ້ເບິດລະ ເຮັດຮ້ານຫຍັງກໍໄດ້ ເຮັດເຮືອນ. ເຮັດເຮືອນເຂົາກໍເຮັດຫຼັງຄາສະໄຕນີ້ເບິດລະ ມັນສະດວກ ມັນກໍງາມອີກ ມີນະ ຊົງ ປາໂທ້ ເດີນບຸ້ນ ພິລຶກແທ້ວະ. ອັນແມ່ປ້າລຸງວັນໃຫ້ເອົາບັກໝີ່ໄປໃຫ້ເຮັດອັນແຈ່ວກິນແດ່ ຢາກກິນບັກໝີ່. ນີ້ຂ້າງວັດນະ ນີ້ແຫຼະວັດ ທັງວັດທັງປ່າຊ້າ. ເອີ ເຂົ້າທາງເດີມ. ກິ່ນຂີ້ຝຸ່ນເຂົ້າມາໃນລົດ. ດຽວບໍ່ແລ້ວໄປເປົ່າກອງອາກາດກ່ອນ. ເຂົ້າທາງເດີມວະ. ເອົາບໍ່ເຂົ້າທາງນັ້ນ ເຂົ້າທາງນັ້ນ ແລະ ຮ່ອມທາງໜ້າແຫຼະ. ເບິ່ງຮ່ອມທາງໜ້າ ເບິ່ງທາງລົງ. ມາແລ້ວ ອາໂຈ້ມາແລ້ວ. ມາຈາກກຸງເທບມາລ້າງຖ້ວຍໂດຍສະເພາະ. ຢູ່ກຸງເທບມີແມ່ບ້ານລ້າງນະຄະ ມາປະເທດລາວຕ້ອງລ້າງເອງຄ່ະ. ເອີ ກໍບໍ່ເບິ່ງໜ້າກັນເນາະ. ສະພາບອັນເດັກຍິງກຸງເທບ ມາແຕ່ກຸງເທບ. ເປັນຈັ່ງໃດລະເອື້ອຍ? ໄຄເຫລອ? ບໍ່ໄດ້ໄປອັນນັ້ນຕິ? ບໍ່ໄດ້ໄປໂຮງໝໍລະ? ໄປປົກກະຕິຫວາ? ທ່ຽວໄປຄືເກົ່າເນາະ. ໂອ້ ເຮືອນງາມຢູ່ເດ້. ເອີ ງາມເນາະ ສີນີ້ເນາະ. ງາມດີລະວະ. ເພິ່ນເຂົາເຈົ້າກຳລັງເຮັດແນວຢູ່ແນວກິນ. ມີເຝີຢູ່ບໍ່? ເດັກຍິງເຄ້ກມາໄລທອງ. ບໍ່ມີຜູ້ໃດຈື່ເລີຍນີ້ນະ ແຕ່ກີ້ຢູ່ກຸງເທບນະ. ເອີ ບໍ່ໄປແລ້ວ ເຄ້ກຈື່ຢູ່ຫວາ? ບໍ່ຈື່ແລ້ວຫວາ ຢູ່ກຸງເທບ. ຈື່ຢູ່ຕິ? ຈື່ຢູ່ ແຕ່ບໍ່ເວົ້າໄທແລ້ວຕິ? ລືມແລ້ວ. ລືມແລ້ວ. ລືມໄວແທ້. ເວົ້າບໍ່ໄດ້ລະ. ເຄ້ກຢາກໄປໄທອີກບໍ່? ບໍ່ເຄ້ກ ບໍ່ຢາກໄປຊະບໍ? ຢູ່ພຸ້ນໄດ້ກິນຂາໄກ່ທຸກມື້ເດ້ລະ. ຢູ່ພຸ້ນໄດ້ກິນຂາໄກ່ເດ້ ໄດ້ເຂົ້າເຊເວັ່ນເດ້. ຢາກຫຼິ້ນນຳໝູ່ຢູ່ນີ້. ຢາກຫຼິ້ນນຳໝູ່ຢູ່ນີ້. ເອີ ສຽງກໍປ່ຽນລະບາດນີ້. ເວົ້າໄທແມ່ ຄືແຕ່ກີ້ເຮົາຫຼິ້ນນຳກັນ ອັນນີ້ຫັ້ນນະ. ເວົ້າໄທບໍ່ໄດ້ແລ້ວ. ໂອ້ ເວົ້າໄທບໍ່ໄດ້. ສະຫວັດດີຄ່ະ. ສະຫວັດດີຄັບ. ເຄ້ກເວົ້າໄທບໍ່ເປັນແລ້ວ ເຄ້ກນະ. ສະບາຍດີ. ນະ ເວົ້າລາວຢ່າງດຽວແລ້ວເນາະ. ເວົ້າບໍ່ໄດ້ເລີຍດຽວນີ້. ເວົ້າໄທບໍ່ໄດ້ແລ້ວ. ໄດ້ຄ່ະ ສະຫວັດດີຄ່ະ ແບບນີ້ມີແລ້ວ. ລືມໝົດ. ລືມໝົດແລ້ວ. ມາຊື້ຢູ່ໃນນີ້ເນາະ ກໍກວ້າງດີເນາະ. ເອີ ແມ່ນ. ນີ້ປຸງລາບເອງເລີຍ. ຮະ? ແຈ່ວເຫຼັ້ນ. ໂອ້ ເພິ່ນ ອັນນັ້ນນ້ຳເຝີຫວາ? ບໍ່ແມ່ນຕິ? ແມ່ນຢູ່ເດ້ ນ້ຳເຝີກັບແຈ່ວ. ຢາກກິນເຝີເວີຍ. ເອີ ຈະຫ່າງທາງເຝີ. ລາບ ລາບກ້ອຍ. ເພຍກັບຄົບເຊັດຂະໜາດໄວ້ເນາະ. ນີ້ເດ້ ນ້ຳປາທີ່ຄົນໄທມັກກິນ ເຮົາໄປເຮົາມັກເຫັນ. ໂອ້ ຫາກະເຫັນຢູ່ນີ້ເນາະ ປົກກະຕິເຮົາ ກະມີຂາຍຢູ່ເດ້ ທົ່ວໄປກະໄດ້. ກິນນີ້ແລ້ວຊິພາໄປຍ່າງແຄມຂອງ. ເຄີຍມາກັບ ເຮັດອັນນັ້ນແລ້ວລະເດ້. ແລ້ວລະຫວາ? ເຮັດຫຍັງ? ຂ້ອຍກໍມາ ເຮັດແລ້ວລະ. ຂ້ອຍມາຊອກສັນຍານໄທ ແລ້ວເຂົ້າໄປໃນຫັ້ນແຫຼະ ແລ້ວອັນເຫັນເພິ່ນກຳລັງເຮັດ ແລ້ວ ໂອ້ ບັນຍາກາດດີແທ້. ແລ້ວບໍ່ເນາະ? ບຸນບັ້ງໄຟ ເພິ່ນເຊົ່າລຳໂພງ. ມື້ໃດ? ວັນທີເທົ່າໃດ? ວັນທີ 20 ວັນທີ 10 ປາຍນີ້ແຫຼະ ເດືອນຊິມານີ້ນະ. ໂຕນີ້ບໍ່ໄດ້ຄົນຫວາ? ຄົນຫວາ? ຍັງ ຍັງ. ເອີ ເບິ່ງໃຫ້ຕູ້ຫ້ອງຈັກໜ້ອຍ. ນານເດ້ ເພິ່ນເອົາລຳໂພງສອງມື້ສອງຄືນ. ມາກະເມົາຄັກ ເມົາແອເມົາແອນເຮືອນ. ມື້ທີໜຶ່ງແຫ່ຜ້າປ່າ ແຫ່ຜ້າປ່າແຕ່ວັດນ້ອຍ ເອົາມາວັດນ້ອຍ. ມື້ທີສອງມາລາດ ຈູດເສືອບັ້ງໄຟ ຈູດຢູ່ແຄມຂອງ ມັນຊິບໍ່ປິວໄປຝັ່ງໄທຫວາ? ໄປຈູດບູຊາອັນແຄມຂອງຫັ້ນນະ. ອໍ ບໍ່ໄດ້ຈູດແບບເປັນງານຕິ. ນີ້ ຄົນລາບ ຄົນລາບ. ແມ່ຄົວປະຈຳຫວາ? ກະບໍ່ຄ່ອຍປະຈຳ ແຕ່ວ່າແຕ່ລະງານກະໄດ້ໄປຢູ່. ເພິ່ນບໍ່ໃສ່ບັກເຜັດໜ້ອຍນະ. ຫອມຊະເລີຍ. ຄັກໆໆ. ເບບີ ພໍດີຖືກປັກບໍ່ໜຶ່ງມື້ກີ້. ພໍດີເພິ່ນພົມອັນນ່ານ້ຳໃຫ້ ບໍ່ໄດ້ອອກໄປນັ່ງນຳເຂົາເຈົ້າ. ເອົາອອໂຕ້ຫາກໍລັບມື້ກີ້ ລະອອກໄປບໍ່ໄດ້ ຕອນນີ້ທາງຕັນ. ຍ ຊິຕົວະ. ຮູ້ເຮັດວຽກເດ້ຕົວະ ເຄັກກໍໄດ້ເນາະ. ກະເລງ ກະເລງເກັ່ງກັບ ໃຫຍ່ຂຶ້ນຫຼາຍເດ້ນີ້ ສູງຂຶ້ນຫຼາຍເນາະ ເຄັກເນາະ. ພີ້ນະ ພີ້ນະ ເຄັກ ມັນມາພີ້ນະ. ກໍມີດ້ວຍປະການສະນັ້ນແລ. ອັນວ່າເງິນແລຄຳໜາກອງທອງໝູ່ແລນ້ອຍ ກໍຈົ່ງຍ່ອມບັງເກີດມີແກ່ທ່ານດ້ວຍປະການສະນັ້ນເຖີດ. ຄືວ່າຢ່າໄດ້ສຽງໄປເໝືອນໄປກໍ ຂຶ້ນເຮືອນໃໝ່ເນາະ. ອີກປະການໜຶ່ງ ກຳມະປະນານີ້ ອັນວ່າການອຳປະນາ ຄືວ່າດ້ວຍສະເໜ່ ວ່າບ້ານພູເຂົາກອງເງິນ ກອງເງິນກອງຄຳ ແລະແກ້ວແຫວນທັງຫຼາຍ ກໍຈົ່ງຕົກລົງມາ ກຽມຂະໜາດ ຂອງທ່ານດ້ວຍປະການສະນັ້ນເຖີດແລ. ອັນວ່າ ໃຫ້ເຄັກແດ່ວ່ານະ. ກໍຢ່າໄດ້ບັງເກີດມີແກ່ທ່ານ ພ້ອມທັງເຂົ້າຂອງເຄື່ອງບໍລິໂພກແລກໍດີ ກໍຢ່າໄດ້ສຽງໄປໝົດໄປແກ່ທ່ານເຖີດ. ສາປາຖະໜາວ່າ ພາເຂົ້າຄູບາເນາະ ຫຼາຍຢູ່ ໄດ້ອອກມານອກລະບັດນີ້. ຈັ່ງໃດກໍຄືຊິແລ້ວເນາະທຸກຄົນ. ຫຼັງຈາກເພິ່ນເຮັດພິທີແລ້ວນະທຸກຄົນເນາະ ເພິ່ນກໍຊິເຮັດພິທີຜູກແຂນຕໍ່ເລີຍນະທຸກຄົນ. ຕອນນີ້ນີ້ເຂົາເຈົ້າກຳລັງເຂົ້າພິທີເລີຍ. ນີ້ ອັນນີ້ເປັນເອື້ອຍບີເດີທຸກຄົນເດີ ເປັນພີ່ສາວພີ່ບີເນາະ ພີ່ສາວເອື້ອຍຕາດຳ. ອັນນັ້ນເຮັດຫຍັງ ອັນນັ້ນເຮັດຫຍັງກໍບໍ່ຮູ້ເນາະ ແຕ່ຕອນນີ້ເພິ່ນກຳລັງເຮັດພິທີຢູ່. ເອື້ອຍນ້ອງກັນ. ເພິ່ນຈະໄດ້ເຮັດພິທີເນາະ. ແຕ່ເຈົ້າຊິເຮັດໃຫ້ມັນ ນີ້ມັນລູກຫວຽດເນາະ. ຮະ ໂອ້ ນີ້ລູກຫວຽດຫຼືເປົ່າ? ໃສ່ແລ້ວ. ເຫັນແຕ່ໝວກ ໄມ່ເຫັນຕົວເລີຍ. 2 ໂມງ 45 38 ອົງສາ ຮ້ອນໂຄດ ຮ້ອນໂຄດ ຮ້ອນເຫຼືອ. ມັນຈຶ່ງຄ່ອຍແບບວ່າຢູ່ດົນໄດ້ເນາະ. ຄັນເຮົາມາມື້ດຽວບໍ່ໄດ້ດົນປານນີ້. ແມ່ນ ຄັນເຮົາມາ ເຮົາອອກສວຍລະມານີ້ ໂອ້ຍ ຄືວ່າບຶດດຽວ. ແມ່ນ ເຮົາຊິມາວຽກມາງານ ເຮົາມາແຕ່ເຊົ້າຈັ່ງຊີ້ແຫຼະ ເຮົາມາບໍ່ໄດ້ຫຼິ້ນນຳກັນດົນ ເຫັນໜ້າເຫັນຕາກັນ ຈົນວ່າເມື່ອຍແລ້ວເຮົາມາກະ ເຂົາກໍຖືວ່າເຮົາມາດົນແລ້ວ. ແມ່ນ ຄືກໍບໍ່ໄດ້ຫ້າມໄດ້ດຶງ. ອັນນີ້ນີ້ກະມາເຊົ້າອີ່ຫຼີເນາະ. ບອກວ່າ ຄືວ່າຈຸ້ມແມ່ນ້ອງເຮົາກໍຄືຊິບໍ່ຫ່ວງກັນຫັ້ນນະ ແບບວ່າມັນຢາກເມືອແລ້ວກໍເມືອຈັ່ງຊີ້ນະ ເຮົາໄປບ້ານເຮົາຄືກັນ. ເຮົາກໍກັບໄປໄກເດ້ ກໍເລີຍໄດ້ກັບໄປນະທຸກຄົນ. ເດີນທາງໄປກໍປະມານ ຊົ່ວໂມງເຄິ່ງ ປະມານຊົ່ວໂມງເຄິ່ງນີ້ແຫຼະ. ແຕ່ຄັນຖ້າທາງດີ ຊົ່ວໂມງດຽວ. ແມ່ນ ຄັນທາງດີໄປສຸດທາງນີ້ ໂອ້ ຊົ່ວໂມງດຽວ. ແບບນີ້ລະເປັນຊົ່ວໂມງດຽວທີ່ໄປແບບນີ້. ໂອ້ ແດດຮ້ອນຄັກຂະໜາດ ຮ້ອນແທ້ຮ້ອນວ່າ. ແມ່ນນີ້ດຽວບໍ່ຄຳພູນະ. ນີ້ນ້ຳຕາຄາປ້ອຍນີ້ເດ້. ເລີ່ມລະ ເລີ່ມອອກຕົວເອງລະ. ອອກແຕ່ຢູ່ພຸ້ນນະ. ແຕ່ເວົ້ານະ. ວ່າແຕ່ເວົ້າລະອອກໂລດເນາະ. ນີ້ເດີ ໄປເຮືອນເພິ່ນລະເພິ່ນມາເວົ້າມາລົມລະຢາກໄຫ້. ນອນນຳພໍ່ຕູ້ໝີ ນອນກອງກົ້ນກອງດາກຢູ່. ໂອ້ ໄປນອນຢູ່ຫັ້ນຫວາ ທຳອິດນະ? ເອີ ຂ້ອຍວ່າຊິເອົາໄປນອນນຳພວກເຈົ້ານະ ແຕ່ວ່າຄົນຫຼາຍໂພດລະ. ນອນອີກຫ້ອງໜຶ່ງຫັ້ນຫວາ? ຂ້ອຍເອົາໄປນອນນຳພໍ່ຕູ້ໝີຢູ່ຫັ້ນ ພໍ່ຕູ້ໝີກໍຕີບຕົບກົ້ນມັນນອນ. ຕື່ນແລ້ວມາຊອກຫາ ຕື່ນແລ້ວມາຊອກຫາແມ່ບັດນີ້. ແມ່ເພິ່ນນອນ ແມ່ເພິ່ນກໍໄດ້. ບໍ່ໄດ້ນອນ ບໍ່ໄດ້ນອນ ນອນ. ມັນບໍ່ ຂ້ອຍກໍບໍ່ໄດ້ນອນສວຍ ດຽວນີ້ໂດດດົນລະ ນອນກໍບໍ່ຫຼັບຫັ້ນນະ. ມື້ນີ້ຫຼັບເດ້ ມື້ນີ້ມັນເຢັນເດ້ເນາະ. ຫຼັບກໍຫຼັບໜ້ອຍໜຶ່ງ ບໍ່ໄດ້ຫຼັບເຮງ. ຫຼາຍເນາະ. ເພິ່ນຊິໄປນຸ່ງລິດກັບບາເປັນຫຍັງ. ໄປ ຕອນນີ້ກຳລັງເດີນທາງກັບທຸກຄົນ ກັບໄປລ່ອງຊານຄືເກົ່າ. ມື້ນີ້ນີ້ພໍ່ສົດກໍບໍ່ໄດ້ເຮັດຫຍັງເນາະ ເພາະວ່າຕໍ່ເສົາມັນຕ້ອງໃຊ້ສອງຄົນເນາະ ໃຊ້ສອງຄົນເຮັດ ຄົນດຽວຊິເຮັດບໍ່ໄດ້. ມາເສຍເວລາຢູ່ນີ້ແທ້ບາດນີ້ ຄືຊິດົນຢູ່ເບິ່ງນີ້ ເປັນ 10 ນາທີພຸ້ນແຫຼະ ລົດຄັນດຽວ. ປານລູກເຮົາຖ່າຍໄວ້ໝົດ. ຖ້າດົນເຕີບ ຄົນມາລະ. ເອົ້າ ເຂົາຊິປ່ອຍບໍ່ຈັກ ມານັ່ງ ຮ້ອນ ເຂົາກໍໄດ້ ມີຄັນຮົ່ມກໍຍັງຮ້ອນຢູ່ຫັ້ນນະ. ໄດ້ຄັນຮົ່ມຂະໜາດນີ້. ພັດນັ້ນນະ ໂທລະສັບກໍພັດບໍ່ມີເນັດແດ່. ເຫງົາໄປອີກ. ເອີຍ ຕາຍ ຕາຍ ຄືຂ້ອຍເວົ້າແທ້ເດ້ ຄືຊິໜ້າເບື່ອຂະໜາດເນາະ ເຮັດວຽກນີ້ເນາະ. ໜ້າເບື່ອແຕ່ກໍສະບາຍ. ສະບາຍຢູ່ ແຕ່ວ່າໜ້າເບື່ອສຳລັບຂ້ອຍມັນ. ໄອ້ທິບເລົ່າຄວາມລັບໃຫ້ຂ້ອຍຟັງວ່າ ສະໄໝເປັນສາວຫັ້ນ ເຫັນເຂົາເຈົ້ານຸ່ງເຄື່ອງແບບນີ້ຫັ້ນນະ ຄືໂຄດເທ່ເລີຍ ມັກແທ້ ມັກວ່າ ເອີຍ ທິບວ່າ ແບບຄືແບບມີກຽດມີຍົດ ແບບວ່າຄືແບບ ຄືຄັກສຸດໆນະ ໄອ້ທິບວ່າ ເຫັນຜູ້ບ່າວແບບນຸ່ງເສື້ອໃສ່ເກີບ ແລ້ວໃສ່ໝວກແບບນີ້ນະ. ເທ່ເນາະ. ເອີ ໄອ້ທິບວ່າ ລືມວ່າເຂົາບໍ່ເຂົ້າໃຈວ່າແມ່ນກຳມະກອນຕະຫຼອດ. ແຕ່ວ່າວິວກໍງາມເວີຍ ແນວນີ້ກໍໄດ້ ຈຶ່ງຊ່ວງນີ້ຕົ້ນໄມ້ຂຽວງາມດີ. ມາຮອດຫ້ວຍແຂ້ລະ 3 ໂມງ 50. ຢູ່ນີ້ທະຫານເພິ່ນ. ຄັນມາຮອດນີ້ກໍເກືອບວ່າຮອດລ່ອງຊານລະ. ເອີ ລົງຄ່ອຍໄປແລ້ວກັນແມ່. ໂອ້ ແຕ່ວ່າເກືອບໄປກໍບໍ່ເກືອບເຮງກໍ ຕອນນີ້ນີ້ກໍ ຈາກນີ້ໄປກໍ 10-20 ນາທີພຸ້ນກໍ. ເອົ້າ ໃຫ້ອູ່ເບິ່ງດູ ຄືວ່າຢາກຈອດພິລຶກແທ້. ອ່ະ ຂູດໄປເບິ່ງນຳກັນເຮົານະ. ເຂົາກໍຈອດລົດ ເຂົາຈອດລົດ. ໂອ້ຍ ລົມ ເບິ່ງດູອູ່ ມີໜໍ່ບໍ່? ບໍ່ໄດ້ເບິ່ງ ມີປາ ມີກຸ້ງເດ້. ມັກແຮງອູ່ຄຳຫ້ວຍແຂ້ນີ້ ຍາມໃດກະໄປຫ້ວຍແຂ້ ໄປຊ່ອນວ່າຊັ້ນເດ້. ຈື່ຢູ່. ໂອ້ຍ ມີຫຍັງວະ? ປາໂທ້ ປາວະ ຫຼືອີ່ຫຍັງ? ວ່າເຈົ້າຄູນ ມັນເປັນແນວນີ້ຊື່ໆກໍ. ມື້ນັ້ນອູ່ຊ່ອນໃກ້ໆນີ້ແຫຼະ ໄດ້ກຸ້ງບັກຫຼາຍ. ກຸ້ງບັກຫຼາຍ ນີ້ໆ ກຸ້ງອັນນີ້ ໃສ່ ເຫັນບໍ່ນະພຸ້ນນະ? ເອີ ແທ້ເວີຍ. ແມ່ນໝົດເອີຍ ເຈົ້າຄູນເອົາດ່າງມາກວດ ເຈົ້າຄູນ ນີ້ນະ ເອົາໄປກ້ອຍກຸ້ງກິນ. ນີ້ໆ ເຈົ້າຄູນເອົາເບິ່ງໄວ້ ນີ້ໆໆໆ ນີ້ເຫັນບໍ່? ຕົວກຸ້ງອັນນີ້. ເຫັນດີຂະໜາດເນາະ. ເອົາດູໄດ້ບໍ່? ຄັນວ່າມື້ນັ້ນອູ່ນະ ຊ່ອນເອົາຢູ່ບົນກໍນີ້ແຫຼະເນາະ ອູ່ເນາະ. ອູ່ ຍັງໄດ້ຢູ່. ໂອ້ໂທ້. ກະວ່າຫັ້ນແຫຼະ ເຮົາແຮງບໍ່ໄດ້ກິນກ້ອຍກຸ້ງອັນນີ້ດົນແລ້ວ. ຕະຄູນ ໂອ້ ອັນອີຈີຫັ້ນວ່າ ອັນມື້ໜ້າເຮົາໄປກິນກ້ອຍກຸ້ງຢູ່ນ້ຳສານ ເຮົາກໍໄປເອົາກຸ້ງອັນນີ້ແລ້ວໄປກ້ອຍ. ກ້ອຍອັນເດີ ເຮົາພາກັນມາປູສາດຢູ່ນີ້ ເຮົາກິນເຂົ້າປ່ານີ້ເລີຍ. ເດ້ ຄັນວ່າປູຢູ່ຫັ້ນເດ້. ເອີ ນີ້ໄປປູ ຂ້າງໝາກຫີນເດ້. ໄປ. ອັນນັ້ນເນາະ ເອົາດ່າງມາແດ່ເນາະ ເອົາວິ່ງມາແດ່ເນາະ. ເອົາດ່າງເຮົາວ່າ ແຕ່ວ່າບໍ່ໄດ້ເລິກເດ້ນີ້. ເຮົາວ່າເຈົ້າຄູນເອົາດ່າງກວດ ເຈົ້າຄູນ. ແຕ່ມັນຊິເລິກເປັນບ່ອນ. ນີ້ ມີແທ້ ເຮົາວ່າ ເຮົາວ່າກວດ ມັນເຄື່ອງໄປໝົກ ໄປຊ່ອນ ໄປໝົກໄດ້ນະ. ມັນບໍ່ມີຄົນກິນຫວາ ທະຫານນີ້ກໍບໍ່ກິນຫວາ. ບາງຄົນເຂົາກໍບໍ່ຮູ້ດ້ວຍ ມັນໄກ ແລ້ວເຂົາບໍ່ມາ. ແຕ່ກີ້ທະຫານກິນ ແຕ່ດຽວນີ້ທະຫານບໍ່ຢູ່ແລ້ວເດ້. ວ່າໄປ ທະຫານນີ້ຊິບໍ່ຢູ່ ບໍ່ຢູ່ປ້ອມເລີຍຊະບໍ? ຢູ່ ຢູ່ແຕ່ ນີ້ ເອົາໄປແລ້ວວະນີ້? ໄປໄວແທ້. ສາວຄູນຈະຂຶ້ນລົດຖ້າ ດຽວໄປເບິ່ງທາງນີ້ນຳອູ່ດູ ໄປເບິ່ງສົນນີ້ມຶງດູ. ໃຫ້ມາແທ້ ລຸງຜູ້ໜຶ່ງລະຊິໄປລະ. ຂ້ອຍໄດ້ລົດເອື້ອຍນີ້ແບບນີ້ແຫຼະຕອນນັ້ນ. ຮະ ເບິ່ງອ້າຍນັ້ນ ລາວກໍເອົາໄປນອນຢູ່ຫັ້ນ ເຂົາເມື່ອຍ. ຄັນຊິວ່າເຂົາເຈົ້າກໍມັກມາພັກລົດຢູ່ນີ້ຫຼາຍກວ່າ ມາພັກລົດມາ ມັນມີນ້ຳເນາະ ລ້າງມືລ້າງຫຍັງກໍໄດ້ ແຕ່ວ່ານ້ຳມັນຄືເປັນສີດຳວະ. ບໍ່ແມ່ນຕິ ໂດຍ ມັນເປັນຂີ້ຝຸ່ນເດ້ ໂດຍ ເປັນຂີ້ຝຸ່ນ ເນາະ. ມີບໍ່ຢູ່ນີ້ ຝັ່ງນີ້? ມີຄືກັນໝົດແລ້ວ. ໂອ້ ມີ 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 ມີຫຍັງ? ມີຫຍັງ? ໂອ້ ແທ້ໆເວີຍ. ໂອ້ ມີແທ້ໆເນາະ. ນີ້ກໍເຮົາວ່າມີ ໂອ້. ມັນຫຼາຍເຫັນກໍໄດ້ແບບນີ້ ແມ່ນ ເຫັນປານນີ້ລະ. ເຮົາຊິເອົາດ່າງຂຶ້ນມາທຸກຄົນ. ເອົາດ່າງອັນເອື້ອຍຫຼ້ານີ້ເດ້. ດ່າງເອື້ອຍຫຼ້ານີ້ຫາກິນໄດ້ຫຼາຍເນາະ. ມັນແບບນີ້ລະມັນ ຄັນຢູ່ນີ້ມີກໍໂພດລະອູ. ກໍວ່າບໍ່ຮູ້ ກໍເບິ່ງບໍ່ຮູ້. ທີ່ໄປມີນ້ຳໜ້ອຍໆໜຶ່ງ. ມື້ໜ້າເຮົາອ່ອນ ເຮົາຜ່ານມາ ເຮົາເອົາສະວິງມາເອົາ ຊ່ອນໃດລະໄປວຽງ. ເອີເນາະ ຄືຕອນນັ້ນນະ ຄັນຂ້ອຍຕັ້ງໃຈມາ ຂ້ອຍກໍຂີ້ຄ້ານມາເວີຍ. ຄັນມາຫຼາຍຄົນ ເດ້ ມັນມາຢູ່ນີ້ກໍໄດ້ນີ້ ຮົ່ມດີໝົດມື້ນີ້ເນາະ. ໃສ່ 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 ເອີ ເທ່ ປາ ປາບໍ່ເຄີຍຫຼາຍສັກຄົນ. ຫຼາຍແທ້ຄົນເນາະ. ເອີ ຢູ່ໃນນີ້ກໍມີ. ພໍສົດມັກສຸດເລີຍນີ້ ຕຸ້ຍເນາະ. ເຫັນບໍ່? ເຫັນແລ້ວບໍ່? ເອີ ເດ້ໆ ສາວຄູນ ເບິ່ງ ເບິ່ງມົນສາວຄູນເອົາອອກນີ້ນະ. ເອີ ນີ້ ປາ ລອງເອົາມືເຕາະ ເຕາະ ເຕາະເບິ່ງດູ. ນີ້ ໄປຮຽບຮ້ອຍ. ປາ ບໍ່ຫຼາຍ ຕຸ້ຍ ແມ່ ສາວຄູນ ເຂົາວ່າຕ້ອງມາແຫຼະ. ພຸ້ນນະ ມື້ອື່ນປະ ພຸ້ນນະ. ນີ້ເດ້ ນີ້ອີກ ນີ້ ນີ້ ບໍ່ ນີ້ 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 ມັນດິບລົງນີ້ມື້ກີ້ນີ້. ເຮົາວ່າເອົາເຄື່ອງມາຕຳແຈ່ວກຸ້ງກິນ. ບໍ່ ຂ້ອຍວ່ານະ ໂອ້ ຂ້ອຍວ່ານະ ຊື້ໂຕດັກກຸ້ງຫັ້ນນະ ຂ້ອຍວ່ານະ. ໂອ້ຍ ດັກກຸ້ງມັນຍາກ ກໍໄດ້ ດັກກຸ້ງມັນຍາກ. ບໍ່ ສະບາຍກວ່າ. ເຮົາເຮັດ ເຮົາກວດກໍກວດຢູ່ ກວດ ນີ້ຊິຕັດຢາງ ຢອດຢາງ ວ່າຊິຈົກຢາງຂາຍ. ຮູ້ແລ້ວ ພວກເຈົ້າໄປອັນນັ້ນມາກ່ອນ. ເອີ ພຸ້ນແຫຼະ. ເອີ ແລ້ວກໍຊິຖາມ ໄປຊະຊັ້ນນະ. ຄັນບໍ່ວ່າຊິມາກ່ອນກໍສຸດແລ້ວ. ບໍ່ ບໍ່ ບໍ່ມາກ່ອນດອກ ບໍ່ໄດ້ກິນ. ຄັນບໍ່ແມ່ນອັນ ບໍ່ຈອດລົດນີ້ບໍ່ເຫັນສ່ຳນີ້ເນາະ. ສາວຄູນ ເຮົາພາ ເພິ່ນນະ ແມ່ອັນ ເອີ ມາເກັບໄປອັນນີ້ກ່ອນ ແລ້ວເຮົາກໍພາກັນມາກວດ ແລ້ວເຮົາກໍຕຳແຈ່ວກິນເຂົ້າສວຍ ແລ້ວເຮົາກໍຈະຄ່ອຍເມືອ ແລ້ວເຮົາກໍຈະເອົາໄວ້ກິນແລງ. ພໍດີຄ່ະ ວັນທິດວັນເສົາແລ້ວດອງ ແລ້ວມາວັນທິດວັນເສົາພໍດີ. ປາ ແລ້ວດອງລະມາເລີຍຫວາ. ຊວນເຂົານັ້ນມານຳຕົວະຈຶ່ງມ່ວນ. ຊວນ ບໍ່ ຊວນສຸປີຜູ້ເດີມາ. ຊວນເຂົາອີຕິກກັນຕົວະ. ສາວເຕີກກັບອັນຜູ້ອັນຖືພາ ຫອບກັນມາເບິດເລີຍ. ເອີ ບັນດາສາວຄູນະ ມັນຊິມາໝົດວ່າລົດນີ້. ຂະໜັງຫຼັງຕົວະ ມາຫຼິ້ນມາທ່ຽວ ມັນກໍບໍ່ໄດ້ໄກແຮງດອກ. ໂອ້ໂຕ ມາຊິເປັນຫຍັງຮົ່ມໆ ມື້ນີ້ຊິ. ໄປ ລົດຊະ. ສຽງຫຍັງວະ? ກະແຫຼະ ກະແຫຼະ ເຂົ້າຫ້ອງນ້ຳຍ່ຽວກ່ອນ. ມາເດີ ເຂົາເຈົ້າຊິຂີ້ໂມ້ຫຍັງ. ເປັນໃດ ເປັນຕາ ເປັນຕາມາຢູ່ຫວາອູ? ໂອ້ ໂຄດເປັນຕາມາເລີຍ ນະ. ແໝ ຜູ້ໃດກໍຢາກເຮັດແຈ່ວ ເຮັດແຈ່ວ. ຊວນພໍ່ສົດມາອີກ ແຮງມັກພໍ່ສົດ. ເອີ ວ່າງໆກໍມາ ມາຈັກມື້ໜຶ່ງ ເອົາສາດ ເອົາບ່ອນຢູ່ບ່ອນນອນມານອນພ້ອມ. ນີ້ ມາກໍມາເອົາເຊົ້ານະ. ມາກໍ 7-8 ໂມງກໍມາຮອດ. ມາແລ້ວກໍອັນນ່າ ເອົາບ່ອນຢູ່ບ່ອນນອນມາພ້ອມ ເພື່ອຄົນຢາກຫຼັບຢາກນອນ. ພຸ້ນນະ ຜັກສະເມັກນະ. ຮອດຍາມມັນອອກແລ້ວຫວາ? ເອີ ຮອດຍາມຜັກສະເມັກອອກເນາະ. ໃສ່ເບິ່ງດູ ສະເມັກ ຜັກສະເມັກຄືບໍ່ໄກຫຼາຍ ທາງໄປອັນນ່າ ສວນສາວຄູນກໍຄືວ່າມີແມ່ນບໍ່? ນີ້ ນີ້ແຖວນີ້ແມ່ນໂລດ ຕົ້ນຜັກສະເມັກໝົດເລີຍນະ. ເຈົ້າມາກັບພໍ່ຈ້ອຍ ເຈົ້າແວະນີ້ເນາະ. ເອີ ຂ້ອຍກັບແມ່ຈັນເກັບເມືອຊັ້ນນະ. ເອົາໄປຖິ້ມໃຫ້ໄກ່ຫັ້ນຫວາ? ບໍ່ ເອົາມາກິນຢູ່ວຽງຫັ້ນນະ. ກິນແຕ່ຄາບໜຶ່ງຫັ້ນຫວາ? ກິນຢູ່ຄະລືຫາດສາລີ. ໂອ້ຍ ບ້ານເຮົາຄິດຮອດເຮືອນນະ. ນານ ມາຮອດເຮືອນລະຄິດຮອດອີກລະ. ເວົ້າເຖິງມັນລະຄິດຮອດ. ປະມັນໄວ້ຫັ້ນ. ເອີ ແຕ່ກີ້ທຸກຍາກກໍພໍໄດ້ມົນມຸກຢູ່ນອນນຳມັນ. ເງິນບໍ່ມີຈັກກີບ ລະໄປຊື້ດິນ ລະກໍຫາເງິນເຮືອນ ເປຍຫ້ວຍມື້ທີສອງ ເຂົາເປຍໄປ ຜູ້ໜຶ່ງເປຍໄປລະ ມື້ທີສອງລະກໍ ເປຍຫ້ວຍໄປເຮັດວ່າຫັ້ນ. ເອີ ຄືກັນຫັ້ນລະເນາະ ອູເນາະ ເຮົາກໍເປຍຫ້ວຍສອງມື້ລະ. ເປຍຫ້ວຍໄປເຮັດກໍເຮືອນ ເປຍຫ້ວຍໄປເຮັດຄືກັນຫັ້ນລະ. ຄືວ່າຕາມພາສາບໍ່ມີເງິນ ແລ້ວກໍເຮັດພໍໄດ້ຢູ່ ເພາະວ່າຊ່ວງນັ້ນຫັ້ນ ອັນ ກໍບໍ່ຢາກໄປເຊົ່າເພິ່ນຫັ້ນນະ. ພໍ່ຈ້ອຍ ອັນ ປັບວ່າເລີກການ ການບໍ່ທັນໄດ້ເລີກຊ້ຳນະ 3 ໂມງລາວກໍໄປເຮັດເຮືອນຈົນຄ່ຳ. ຊ່ວຍຂ້ອຍເດ້. 3 ນາທີນະ. ແຕ່ກີ້ ກໍເຮັດເບິດ ສະເພາະສະເບົາກໍແມ່ນຢູ່. ແຕ່ວ່າດຽວນີ້ບໍ່ຄືເກົ່າຊື່. ໂອ້ ນີ້ ອັດຫຍັງ? ຮະ? ເສື້ອອັດດັງຫຍັງກິນ? ບໍ່ນະ. ອັນນະ ຂີ່ລົດທາງນີ້ຫຼາຍ ໄປເບິ່ງລົດຈະມີຮອຍບຸ້ມ ບາງທີເປັນລົດເຂົາເຈົ້າບີບໃສ່. ແມ່ນແລ້ວວະ ນີ້ແຫຼະ ແຕ່ວ່າລົດເຮົານີ້ຊື້ມາຊິຮອດປີແລ້ວເດ້ນີ້. ເດືອນໃດວະ ຕົວຮອດປີ? ໄດ້ 9 ເດືອນແລ້ວເດ້ນີ້ ຊື້ມານະ. 9 ເດືອນແລ້ວຫວາ? ດຽວນີ້ເດືອນຫຍັງ? ກ່ອນຊິເກີດອໍໂຕ້ປະມານ 2 ເດືອນນີ້ແຫຼະເນາະ. ເດືອນ 5 ແລ້ວ ເດືອນ 4 ກໍຊິໝົດແລ້ວ. ເຈົ້າພູດແລ້ວແມ່ນໝົດປີ ຫຼືແມ່ນໝົດເດືອນ ຫຼືໝົດເດືອນ? ໄລ່ລົດ 10 ປີກໍຕົ້ນເດືອນ. ສາວຄູນຈັກປີຂອງສາວຄູນ? ຜ່ອນຈັກປີ? 4 ປີ. ແມ່ນ. ແປັບດຽວກໍໝົດ. ເຮົາກໍໝົດໃກ້ໆຄຽງກັນເນາະ. ເພາະເຮົາຊື້ໃກ້ຄຽງກັນ. ເຮົາໝົດກ່ອນໜ້ອຍໜຶ່ງ ສາວຄູນຈັ່ງໝົດ. ໂອ້ ເຮົາໝົດກ່ອນ 5 ເດືອນ. 9 ເດືອນນີ້. ເຮົາຊື້ກ່ອນ 9 ເດືອນ. ຢ່າແຫຼະ ຜ່ອນໄປແນວນີ້ແຫຼະ. ຄ່ອຍໆຜ່ອນນີ້ແຫຼະ ບໍ່ໄດ້ຊິຫາເງິນກ້ອນມາແຮງດອກ. ແຕ່ວ່າບໍ່ໄດ້ລະ ບາງທີມີເງິນ ເອີຍ ເຫຼືອໆໃຊ້ຊີ້ນະ. ຜູ້ໃດ ຜູ້ໃດ ເອົາບໍ່ໄດ້ດອກ ເທື່ອໂຊກດີເນາະ. ເທື່ອໂຊກດີຫາເງິນໄດ້ ຫາເງິນໄດ້ເດ້. ໝົດມື້ທຸກຄົນ ມື້ນີ້ນີ້ກະເດີນທາງໄປຮ່ວມພິທີຂຶ້ນເຮືອນໃໝ່ເນາະ ໄປຫາພີ່ແບັງພີ່ບີເນາະ. ກະໄປຫຼິ້ນໄປກິນນຳເພິ່ນເລັກໆນ້ອຍໆ ແລ້ວກະ ກໍບໍ່ເລັກນ້ອຍເດ້. ເມື່ອຍເດ້ນະ ນອນຂ້ອຍຮູ້ສຶກຂ້ອຍໂກນເລີຍ ກໍກະລອກຄົນໜຶ່ງ ມັນຮູ້ສຶກແບບ ແຕ່ລະມື້ກະ ບໍ່ແທ້ຂ້ອຍນອນຢູ່ເຮືອນຕາສວຍພັດບໍ່ຫຼັບ. ຂ້ອຍກໍບໍ່ເຂົ້າໃຈ. ນອນໜ້ອຍໜຶ່ງລະ ມັນມີແມງອັນນະ ແມງວັນມາຕອມ ມີນັ້ນມາຕອມຊີ້ນະ ເຮົາພັດເຫື່ອອອກຫຼາຍເນາະ ມັນເໝັນເນາະ ນອນຮ້ອນເດ້. ດຽວມື້ນີ້ຟ້າບົດເນາະທຸກຄົນເນາະ ດຽວໄປກັບໄປເຮືອນກ່ອນທຸກຄົນເນາະ ໄປ